ຮະ? ມື້ແລງດຳບໍ່ ມື້ແລງນະ? ເອີ ນີ້ໄດ້ສອງວຽກມື້ນີ້. ຕອນນີ້ລາວມັນຫຼົກກ້າທຸກຄົນເອີຍ. ນີ້ຫຼັງຈາກທີ່ວ່າໄດ້ຂວບພໍດີແມ່ນບໍ່? ມື້ນີ້ວັນທີ 15 16 ເນາະ ໄດ້ຂວບແລ້ວ ກ້າຫຼົກມຸ້ງນີ້ ເອົາໄວ້ຢູ່ແຫຼະເນາະ ຄາວດຽວໜຶ່ງເນາະ. ຢ່າບັງເດີ ຢ່າບັງໂທລະສັບຂ້ອຍເດີ ຂ້ອຍຊິຫຼົກກ້າສູ່ FC ຈັກບາດກ່ອນ. ແຕ່ວ່າເຄື່ອງແລ້ວມັນຮ້ອນ ມັນຕາກແດດ. ເສຍດາຍແຕ່ບໍ່ໄດ້ເອົາເບຍມານຳເນາະ ກິນແກ້ແດດນະ. ຮອດເລີຍ ມັດໂຊນີ້ເຕາະ ມັດໂຊມື. ຕັ້ງກ້ອງຖ່າຍຕົວເອງເດີ ໃຜຈະເຂົ້າກ້ອງມາເດີ ໃຜຈະເຂົ້າກ້ອງມາເດີ. ອັນນ່າ ຄົນຕິດຕາມຂ້ອຍພັນເທົ່າໃດລະວະ? ພັນກວ່າ. ເອີ ຄັນເຮົາເຮັດໄດ້ຕາມກົດເຂົາ ເຂົາກໍໃຫ້ແທ້. ຊຸມນ້ອງຢູ່ບ້ານກໍໄດ້ ກໍໄດ້. ນາງດາວ ນາງເຟີກໍໄດ້ຮອບໜຶ່ງລະມັ້ງ. ມັນຂຶ້ນກັບວິວ ກັບຍອດວິວ. ບໍ່ແມ່ນວ່າສິ້ນເດືອນມາແລ້ວໄດ້ໂລດ ບໍ່ແມ່ນ. ຄືມັນຊິສະສົມໄປເລື້ອຍໆ. ເດ້ ທຸກຄົນ ຄ່າເຂົານະ. ບໍ່ແມ່ນວ່າຊິໄດ້ທຸກເດືອນ ຄືເຮົາເຮັດເງິນເດືອນ ມັນກໍຄ້າຍໆວ່າ ຄືຄລິບເຮົາມັນເຮັດປ່ອຍໄປເລື້ອຍແລ້ວ ມັນຊິສະສົມຫຼຽນເດ້. ສະສົມທີລະໜ້ອຍ ທີລະໜ້ອຍ ຈົນຮອດ100 ຫຼຽນ ມັນກໍຊິໂອນເຂົ້າລະບົບອັດຕະໂນມັດ. ເຂົາຜ່ານແລ້ວນະ. ກິນນ້ຳ. ເອີ ນີ້ຊິເບິ່ງແມ່ນມັນອັນນັ້ນບໍ່ ເຂົ້າຕົ້ມຂະໜົມນະ ຊື້ນຳຜູ້ສາວໄດ້ຫັ້ນນະ. ໄປເຫັນຜູ້ສາວຂາຍຂອງບໍ່ໄດ້ເດ້ຂ້ອຍນະ ຊື້ເບິດ. ເຫັນແລ້ວກໍເຂົ້າໄປ ເຫັນແລ້ວເຂົ້າໄປແລ້ວຂ້ອຍກໍຖ່າຍຄລິບໄປນຳ ຊື້ຂອງບາດນີ້. ຂ້ອຍວ່າ ເອີ ຂ້ອຍລອງຊີມເບິ່ງ ຄັນມັນຫວານເທື່ອໜ້າຂ້ອຍມາຂ້ອຍຊື້ອີກ ຂ້ອຍວ່ານີ້ນະ. ຂ້ອຍຫຼອກຖ່າຍເອົາເຂົາເດ້. ຂ້ອຍກໍໄປເລາະຕະຫຼາດ ໄປເລາະຕະຫຼາດມື້ນັ້ນກໍມີຜູ້ໃດມາຖາມ.